ຂອບບຸນຂອບຄຸນທີ່ຮັບຊົມ ແລະ ຕິດຕາມເບິ່ງ. ກະຂອບບຸນຂອບຄຸນທາງແມ່ເພັດເນາະ ທີ່ວ່າເພິ່ນໄດ້ດິນບລັອກມານີ້ແຫຼະ ກໍໄດ້ມາເຊີຮຽບຮ້ອຍແລ້ວ ພໍ່ແມ່ພີ່ນ້ອງ. ກໍມື້ອື່ນຊິໄດ້ສານຕໍ່ກໍ່ຂຶ້ນໄປໃຫ້ມັນສຳເລັດເນາະ. ກໍຂອບບຸນຂອບຄຸນ ໃຫ້ຢູ່ດີມີແຮງເດີ ຄລິບນີ້ກໍໄດ້ ບຸນຄຳນຳສູ່. ສະຫວັດດີຄັບ ສະບາຍດີພໍ່ແມ່ພີ່ນ້ອງ FC ເໝິດທຸກຄົນ. ມື້ນີ້ມາອັບເດດໃຫ້ເບິ່ງເນາະ ການກໍ່ສ້າງຂອງເຮົາເຮັດຮອດເຊີແລ້ວນະ. ຕົວນີ້ກໍຊິມາເວົ້າສູ່ FC ຟັງເລີຍເນາະ ເພາະວ່າໂຕທີ່ດິນບລັອກເນາະ ດິນບລັອກຍັງບໍ່ທັນພໍນະ FC ທຸກຄົນ. ໄດ້ແຕ່ 75 ກ້ອນເນາະ. ກະໄລ່ເບິ່ງແລ້ວກະຕົກຢູ່ປະມານເນາະ ດຽວບ່າວບັງຈະໃຫ້ເບິ່ງ ແຕ່ນີ້ຮອດເຖິງວ່າມັນຊິຈັກກ້ອນ ພໍ່ແມ່ພີ່ນ້ອງ. ນີ້ ຕົວນີ້ເນາະ ພໍ່ແມ່ພີ່ນ້ອງ ກະຕັ້ງແຕ່ພື້ນນີ້ ຕັ້ງແຕ່ພື້ນນີ້ຮອດເຖິງບ່ອນເທຄານເນາະ ພໍດີ 90 ກ້ອນ ພໍ່ແມ່ພີ່ນ້ອງເນາະ 90 ກ້ອນແຫຼະ. ຕັ້ງແຕ່ຕົວເທິງຂຶ້ນໄປອີກ ບາດນີ້ ສອງເກົ້ານີ້ 18 ແລ້ວນີ້ 18 ນີ້ 18 ແລ້ວກໍ 19 20 21 22 23 24 25 26 27 28 29 30 31 31 ກ້ອນ ພໍ່ແມ່ພີ່ນ້ອງເນາະ. ຕົວນີ້ 31 ຕົວເທິງນີ້ 90 ກ້ອນບວກ 31 ກ້ອນ ພໍ່ແມ່ພີ່ນ້ອງ. ຕົວນີ້ ພໍ່ແມ່ພີ່ນ້ອງ ກະເຮົາກໍ່ໄປແລ້ວນີ້ເກົ້າກ້ອນເນາະ ເກົ້າກ້ອນ 10 ກ້ອນພຸ້ນລະ. ແຕ່ກະຍັງຕົວເທິງ ຕົວເທິງນັ້ນ ລວມໝົດນີ້ເນາະ ແຕ່ລຸ່ມຂຶ້ນຮອດເທິງພຸ້ນນະ ພໍດີ 121 ກ້ອນ ພໍ່ແມ່ພີ່ນ້ອງເນາະ. ກະວ່າຊິໄປອັນຂໍນຳບ່າວນົງເພິ່ນແຫຼະເນາະ ເພາະວ່າໄດ້ເວົ້ານຳເພິ່ນແລ້ວມື້ກ່ອນນະ ກໍເລີຍວ່າບ່າວນົງເພິ່ນວ່າມາເອົາເນາະ ເພາະບ່າວນົງເພິ່ນໝົດແນວເຮັດແລ້ວ ເພິ່ນບອກທາງແມ່ຮັກເພິ່ນແລ້ວ ເພິ່ນວ່າເອີ ໄປເອົາ ພໍ່ແມ່ພີ່ນ້ອງ ຈັກໜ້ອຍຊິໄປເອົາດິນບລັອກນຳເພິ່ນເນາະ. ເພິ່ນວ່າໄມ່ໄດ້ເອົາເງິນເອົາຄຳເພິ່ນແລ້ວດອກ ເພິ່ນວ່າ ເພິ່ນໝົດແນວເຮັດແລ້ວ ເຮົາກໍເລີຍວ່າຂໍເອົານຳເພິ່ນນະ. ເພິ່ນກໍເລີຍ ທາງແມ່ຮັກເພິ່ນວ່າ ເອີ ເອົາເຮີ ວ່າຊັ້ນເນາະ ເອົາເຮີ ເຮົາກໍເລີຍວ່າຊິໄປເອົາມາກໍ່ໃຫ້ມັນແລ້ວນະທຸກຄົນ ກໍ່ຂຶ້ນຂຸງເທິງພຸ້ນແຫຼະເນາະ ຂຸງເທິງເລີຍ ບາດນີ້ເນາະ. ແລ້ວກະດິນຊາຍເພິ່ນເລີຍນີ້ກະ ຖ້າມັນມີພໍນີ້ກະຊິໄດ້ໄປຂໍຂອງເພິ່ນຄືເກົ່າ ຂອງເພິ່ນກະຍັງປະມານສອງສາມຮ້ອຍແຫຼະ ພໍ່ແມ່ພີ່ນ້ອງ. ດິນບລັອກເຮົານີ້ຍັງເຫຼືອ 75 ກ້ອນເນາະ ລວມທັງໝົດນີ້. ຕາມຕິດເບິ່ງ ພໍ່ແມ່ພີ່ນ້ອງ ວ່າຊິເປັນແນວໃດເນາະ ມື້ນີ້ເນາະ ວ່າຊິແລ້ວບໍ່ ຫຼືວ່າຈັ່ງໃດ ກະຕິດຕາມເບິ່ງເດີ ດຽວເຮົາໄປຊົມປູນ. ມາ ມື້ນີ້ມາກິນເຂົ້າ ກິນເຂົ້າຕາກແດດນຳກັນມື້ນີ້ ກັບບ່ອນເຮັດວຽກເນາະ ລ້າງມື ແລ້ວກະຊິກິນເຂົ້າ ແລ້ວກະຊິໄດ້ເທພື້ນທາງຂ້າງໃນແຫຼະ ພໍ່ແມ່ພີ່ນ້ອງເອີຍ. ມາ ມາກິນເຂົ້ານຳກັນບາດນີ້. ແລ້ວແມ່ເອົາ ຍັງໄວ້ພໍຈະໄດ້ຕູດ. ເອົາ ມາຮອດແລ້ວພໍ່ແມ່ພີ່ນ້ອງ ກະເລີຍວ່າຊິມາເອົາດິນບລັອກ ຄືເຮົາໄດ້ເວົ້າໄວ້ແຫຼະເນາະ ໄດ້ມາຂໍນຳນ້າບ່າວເນາະ. ພໍດີນ້າບ່າວເພິ່ນກະເລີຍ ອັນນີ້ຫ້ອງນອກຫ້ອງນ້ຳເພິ່ນຢູ່ ເພິ່ນກະເລີຍຢູ່ເນາະ. ຫ້ອງນ້ຳຫຼືຫ້ອງນອນ? ຄືມາເຍີະແທ້ເນາະ. ໂດຍ ສະບາຍດີ ສະບາຍດີບ່າວນົງ ເບິດສູ່ຜູ້ສູ່ຄົນ. ນີ້ພໍ່ແມ່ພີ່ນ້ອງ ສຳເລັດໄດ້ ເຮົາກໍໄມ່ໄດ້ມາອັບເດດລຸຍເວ ແລ້ວ ໂດຍ ປັ້ນເຂົ້າປັ້ນນ້ຳ ກໍເລີຍວ່າ ຕ່າງຄົນຕ່າງເຮັດວຽກເນາະ. ແມ່ນ ຕໍ່ເຊີອັນເຮັດຮ້ານເຮີນ້ອງອີກນະ. ແມ່ນ ກໍເລີຍໄມ່ໄດ້ມາ. ອັນນີ້ພໍໝົດແລ້ວບໍ່ນີ້ຮະ? ເຄື່ອງ ອຸປະກອນນີ້ແຫຼະ ອຸປະກອນເຮັດນີ້ ໂອ້ ສຳເລັດແລ້ວບໍ່? ຍັງເຫຼືອແຕ່ຕົວຍິງນັອດກະເບື້ອງນີ້ແຫຼະ. ໂອ້ ຕົວຍິງນັອດ ກໍເລີຍອັນເຕັງໆໄວ້ກ່ອນ. ອໍ ມັນບໍ່ມີ ອັນຈັບນະບໍ່? ແມ່ນ ເຫຼັກໂຍງເນາະ. ຕົວນີ້ກໍບໍ່ພໍ ແລ້ວກໍນັອດຍິງລົງອີກກໍບໍ່ພໍ ເພາະວ່າເຮົາຕ້ອງຍິງອັນນີ້ເດ້ ແຄມໆໄວ້ ແຄມໆເນາະ ຢ້ານລົມມັນຮືຂຶ້ນຫັ້ນນະ. ຕະປູກ່ຽວ ແມ່ນ ຕະປູກ່ຽວ. ເອົາ ພໍ່ແມ່ພີ່ນ້ອງ ອຸ່ນໄດ້ຢູ່ນີ້ ວ່າຊິມານອນນີ້ແທນແລ້ວ. ໂອ້ ສ່ຳເຫີນເລີຍເນາະ. ແມ່ນ ແຕ່ແບບວ່າຫຍັບສະໂຄກໄປຫັ້ນໜ້ອຍໜຶ່ງ ອັດປະຕູນີ້ ບັນທົມໄດ້ເລີຍ. ແມ່ນ ສາມາດນອນໄດ້ ເຮັດເຮືອນນ້ອຍ ຄົນໂສດເດ້ເນາະ. ເອົ້າ ມັນອັນ ເວົ້າງ່າຍໆກໍ ຄັນເປັນຫ້ອງເຊົ່ານີ້ກໍຊິປະມານນີ້ເລີຍເດ້ນີ້. ແມ່ນ ມີຫ້ອງນ້ຳ ມີອັນບ່ອນນອນ ພໍ່ແມ່ພີ່ນ້ອງ. ສ່ຳກັບຫ້ອງເຊົ່າ ຫ້ອງເຊົ່າລາຍວັນ. ມັນກໍອຸ່ນຄັກໄດ໋ ນອນສຸດໂຮສຸດຕີນໄດ໋ນີ້. ສຸດໂຮ ແມ່ນ ຍັງວ່າ ໂອ້ ແຕ່ກະເຍີຄັກຢູ່ຕົວນີ້ເນາະ. ເຮັດຫ້ອງສະຕູດິໂອປິດມືດທຶບນີ້ຄັກເລີຍ ເນາະ ຫ້ອງນ້ຳກໍມີ. ແມ່ນ ຄັກເດີພໍ່ແມ່ພີ່ນ້ອງ. ເອົາ ມື້ໜ້າຊິມາອັບເດດໃຫ້ເບິ່ງເດີພໍ່ແມ່ພີ່ນ້ອງເດີ. ໂດຍ ຂໍອະນຸຍາດຂົນດິນບລັອກຂຶ້ນອັນລົດກ່ອນເນາະ ແລ້ວກະບ່າວນົງເພິ່ນຊິຊ່ອຍພ້ອມເດ້ພໍ່ແມ່ພີ່ນ້ອງ. ມື້ນີ້ຊ່ອຍ ໄປ ອັນນີ້ກໍຕົກຢູ່ 50 ກ້ອນເດີ ໄປໂບກໃສ່ກັບຫ້ອງເຮົາ 75 ກ້ອນນັ້ນ ແລ້ວກໍພໍດີອັນໂລມໃສ່ກັນເດີພໍ່ແມ່ພີ່ນ້ອງເດີ. ມາ ຂ້ອຍໄປຖ່າຍໃນ ເຮົາໄປເບິ່ງ ໄປຢູ່. ສຳເລັດ ຕະ ເອົາ ໄປພີ່ນ້ອງ ຖືວ່າແລ້ວແລ້ວ ເຮົາຊິໄດ້ໄປເບິ່ງ. ທຳອິດວ່າຊິໃຫ້ນ້ອງມາເອົາແຫຼະ ແຕ່ວ່ານ້ອງເພິ່ນກະຫຼາຍວຽກຢູ່ພໍ່ແມ່ພີ່ນ້ອງ ເບິ່ງງົວເບິ່ງຄວາຍ ປ່ອຍງົວອີກ. ໄປ ໄດ້ເມືອກ່ອນບັດນີ້. ສຳເລັດແລ້ວເດີ ບາດນີ້ເກາະເລີຍ ພໍ່ແມ່ພີ່ນ້ອງ. ເປັນແລ້ວແມ່ ງາມຢູ່ບໍ່? ງາມ. ກະຈັກໜ້ອຍຈຶ່ງຊິເອົາປູນໄປຫຼອດຊະອີກ ບ່ອນມັນນ້ຳອັ່ງ ພໍ່ແມ່ພີ່ນ້ອງ ໃຫ້ມັນມັງໆກ່ອນ. ທາງໜ້ານີ້ມີພໍ ຊ່ຳວ່າຊິພາກັນເທທາງໜ້າໝົດກ່ອນ ເກືອບມີພໍ ໄດ້ສົມປູນອັນໂບກມາໃສ່ອີກ ປູນຂຽວເນາະ ສົມປູນໂບກມາໃສ່ຄູ່ໜຶ່ງ. ທາງໜ້ານີ້ບໍ່ໄດ້ເທຊ້ຳ ກະຊິເທກະປະມານຢູ່ສອບໜຶ່ງນີ້ກະພໍຢູ່ເດີ້. ຍັງງານກໍ່ອີກ ກໍ່ກະຍັງ ວັນນີ້ດິນບລັອກ 100 ປາຍກ້ອນພຸ້ນເດ້ ກໍ່ຝາຂ້າງນີ້ເນາະ ບໍ່ຮູ້ວ່າຊິແລ້ວບໍ່ ຫຼືວ່າແນວໃດ. ສຳເລັດແລ້ວ ພໍ່ແມ່ພີ່ນ້ອງ ກໍ່ຝາ ຍັງແຕ່ເທຄານເທິງເດີບາດນີ້ ໄດ້ມື້ລະຝາ ກັບເທພື້ນເວີຍ ມື້ນີ້ເນາະ ສຳເລັດໄປແລ້ວ. ອາກາດໜາວແຮງ ອັບເດດໃຫ້ເບິ່ງກ່ອນ ແລ້ວກະຈຶ່ງໄປຫາຢູ່ຫານອນລະມື້ນີ້. ອາກາດໜາວໆແບບນີ້ອາບນ້ຳບໍ່ໄດ້ລະ ເຢັນກະເດາະ. ປະຕູພ້ອມມື້ນີ້ ເສີປະຕູ ເສີປະຕູ ແລ້ວກະເສີອັນເທພື້ນເນາະ. ນີ້ແຫຼະ ວົງກົບກະວົງກົບ DIY ແລ້ວກະກໍ່ໂຕນີ້ຂຶ້ນມາອີກ ພໍ່ແມ່ພີ່ນ້ອງ ພໍໄດ້ບັງໄວ້ເນາະ. ນີ້ ບານປະຕູກະບານປະຕູ DIY ນີ້ ສຳເລັດນະ. ຈັບນັອດເນາະ ມື້ອື່ນກະຊິເພີ່ມຈັບນັອດຈັບແໜັດໃຫ້ມັນແໜ້ນໜາອີກ. ໂຕເລີຍແມ່. ເອົາ ປະມານນີ້ແຫຼະ ພໍ່ແມ່ພີ່ນ້ອງ ຂອບບຸນຂອບຄຸນທີ່ຮັບຊົມ ແລະ ຕິດຕາມເບິ່ງ. ກະຂອບບຸນຂອບຄຸນທາງແມ່ເພັດເນາະ ທີ່ວ່າເພິ່ນໄດ້ດິນບລັອກມານີ້ແຫຼະ ກະໄດ້ມາເສີຮຽບຮ້ອຍແລ້ວ ພໍ່ແມ່ພີ່ນ້ອງ. ກະມື້ອື່ນຊິໄດ້ສານຕໍ່ກໍ່ຂຶ້ນໄປໃຫ້ມັນສຳເລັດເນາະ. ກະຂອບບຸນຂອບຄຸນ ໃຫ້ຢູ່ດີມີແຮງເດີ ຄລິບນີ້ກະໄດ້ ບຸນຄ້ຳນຳສູ່ເນາະ ກໍຄືບໍ່ມີພະຍາດໂລຄາ ປາສະຈາກໂລກໄພໄຂ້ເຈັບທຸກປະການເນາະ. ຄລິບນີ້ກໍໄປແລ້ວ ພໍ່ແມ່ພີ່ນ້ອງ ອຳລາພາຈາກທຸກຄົນທຸກທ່ານນະ.